ນີ້ໆ ເພິ່ນຂຽນໄວ້ທຸກຄົນ. ສົງໄສເພິ່ນມານີ້ ມີອັນນີ້ນຳ ນີ້ ກັບໂຕໃຫຍ່ເນາະ. 70 ໂລ. ໃຜໄດ້ທັບ? ພານໃຫຍ່ ພານ. ສະບາຍດີທຸກຄົນ ສະບາຍດີຕອນແລງໆນະ. ກໍຄືມື້ນີ້ເຮົາເລາະຫາຕົ້ນດອກໄມ້ທຸກຄົນ. ຕົ້ນແລກເຮົາກໍເຫັນເນາະ ໝາກປາງ ແຕ່ວ່າມັນບໍ່ເຂົ້ານະ. ເຮົາມາເລາະຕົ້ນທີສອງອີກ ມັນບໍ່ເປັນທຸກຄົນ. ເລາະໄປເລາະມາ ມາພໍ້ຕົ້ນບັກໄຮທຸກຄົນ ນີ້ ແຕ່ວ່າມັນເຂົ້າເດ້ທຸກຄົນ. ເຮົາບໍ່ຮູ້ວ່າອີສັງເຂົ້າກິນເນາະ. ນີ້ ມັນເຫຼັ້ນແປນເບິດນີ້ ນີ້ ເຮົາບໍ່ຮູ້ວ່າເປັນໄກ່ ຫຼືວ່າເປັນໝູເນາະ. ເອົ້າ ໃນຄ່ຳຄືນນີ້ເຮົາກໍຊິຜູກອູ່ ຫຼືວ່ານັ່ງພົກຢູ່ແຖວນີ້ແຫຼະທຸກຄົນເອີຍ. ນີ້ ເອົ້າ ລໍລຸ້ນກັນວ່າຊິໝານຫຼືບໍ່ໝານເນາະ. ນີ້ ອູ່ເຮົາກໍຊິຜູກແບບນີ້ທຸກຄົນ. ນີ້ ເພາະວ່າຖ້າມັນມາ ມັນກໍເຂົ້າມາທາງນີ້ນະ ແຕ່ວ່າມັນມາອ້ອມຂ້າງບໍລິເວນນີ້ ເຮົາກໍເຫັນເບິດນະ. ເອົ້າ ລໍລຸ້ນກັນທຸກຄົນເດີ. ຕອນນີ້ກໍແຈ້ງແລ້ວທຸກຄົນເອີຍເນາະ. ໂອ້ຍ ຕອນແຈ້ງນີ້ລົມຂະໜາດທຸກຄົນ. ບາດນີ້ເຮົາກໍຊິລົງໄປຫາທີມງານເຮົາທຸກຄົນເອີຍເນາະ. ອັນພານມອງ ແລ້ວກໍພານໃຫຍ່ ມັນນັ່ງຢູ່ທາງພຸ້ນແຫຼະ. ແຕ່ວ່າໄດ້ຍິນສຽງກະບັງເພິ່ນຢູ່ເດ້ຄືນນີ້ ຈັກເພິ່ນທັບອີ່ຫຍັງເນາະ ເຮົາກໍຍັງບໍ່ທັນຮູ້ເນາະ. ເອົ້າ ໄປລຸ້ນນຳທີມງານເຮົາ ມານຳກັນ. ມັນເຂົ້າມາສອງເທື່ອມື້ຄືນນີ້ ໝູນະ ໝູຖອກເນາະ. ເຮົາເປີດໄຟແລ້ວມັນກໍແລ່ນອອກ ເປີດໄຟແລ້ວກໍແລ່ນອອກ. ແຕ່ວ່ານັ່ງລໍເບິ່ງ ພໍດີແຈ້ງຕັບເລີຍ. ໄປ ບາດນີ້ຫາທີມງານເຮົາ ພານໃຫຍ່ພານມອງ ຈັກເພິ່ນເມືອປ່າແລ້ວບໍ່ຈັກປານນີ້ທຸກຄົນເອີຍ. ວ່າຊິກັບແຕ່ເຊົ້າ ລໍເບິ່ງກະຮອກກັບໄກ່ນະ. ມັນກໍບໍ່ເຂົ້າມາຊ້ຳ. ຕອນນີ້ເຮົາກໍມາຮອດເນາະ ຄິດວ່າທີມງານເຮົາຊິມາຮອດຫຼືບໍ່ ຍັງບໍ່ທັນຮູ້. ໂອ້ ທີມງານເຮົາເພິ່ນໄປແລ້ວທຸກຄົນ ບໍ່ເຫັນລົດຄັນໜຶ່ງ ສະແດງວ່າເພິ່ນເມືອແລ້ວ ທີມງານເຮົາ. ທີມງານເມືອປ່າແລ້ວບັດນີ້. ນີ້ໆ ເພິ່ນຂຽນໄວ້ທຸກຄົນ ສົງໄສເພິ່ນໝານ ມີອັນນີ້ນຳ ນີ້ ກັບກ່ອນເພິ່ນວ່າເດ້ ກັບກ່ອນ. ນີ້ໆ ເພິ່ນໝານນີ້ ນີ້ມີເລືອດນີ້ ທີມງານເຮົາໝານນະທຸກຄົນ ນີ້ ນີ້. ເອົ້າ ເຮົາກໍຊິກັບນຳຫຼັງເພິ່ນແຫຼະທຸກຄົນ. ໂອ້ ທີມງານເຮົາກັບປ່າ ບໍ່ຮູ້ວ່າເພິ່ນຊິໝານໂຕໃຫຍ່ຫຼືໂຕນ້ອຍເນາະ. ເອົ້າ ໄປລຸ້ນເບິ່ງນຳກັນເດີທຸກຄົນ. ກຳລັງຮອດຫ້ວຍກະຕິນທຸກຄົນເອີຍ ນີ້. ໂອ້ ໄຄແນ່ແຕ່ວ່າຂີ່ລົດຈັກຫັ້ນແຫຼະ. ເປັນຈັ່ງໃດເດ ຄວັນໄຟກ້ອນໃຫຍ່ເລີຍບາດນີ້. ເອົ້າ ໄປລຸ້ນນຳກັນວ່າຊິໂຕໃຫຍ່ຫຼືໂຕນ້ອຍ ຫຼືວ່າພານຮຽງກໍຊິໝານເພິ່ນ ບໍ່ຈັກທຸກຄົນ. ທຸກຄົນ ເຮົາມາຮອດຖຽງແລ້ວ ທີມງານເຮົາກໍໝານເລີຍທຸກຄົນ. ພານໃຫຍ່ໝານໂຕໜຶ່ງເນາະ ແລ້ວກະພານຮຽງໝານສອງ ໝານສອງ ແລ້ວກະເພິ່ນໝານໂຕຮອນໂຕໜຶ່ງເນາະ. ໝູໂຕໜຶ່ງບໍ່ພານຮຽງ? ໝູໂຕໜຶ່ງ 70 ໂລ. ໂອ້ 70 ໂລເນາະ. ສ່ວນພານໃຫຍ່ນີ້ກະໄດ້ປະມານ 70-80 ນີ້ແຫຼະທຸກຄົນ. ໂອ້ ນີ້ ບັກທອກວ່າຍ. ເອົ້າ ຖືວ່າເຮົາກະຊິຊຳແຫຼະຖ້າທີມງານເຮົານະ ເພິ່ນກະຍັງໄປເອົາໝູພານຮຽງ. ບາດນີ້ມາຮອດເຮົາກະຊິເຮັດແນວກິນກ່ອນທຸກຄົນເດ້. ຖ້າທີມງານ ທີມງານໄປເອົາອີກໂຕໜຶ່ງນະ ຂອງພານຮຽງທັບ. ຖືວ່າມາງວດນີ້ຖືວ່າໝານເຕີບເດ້ທຸກຄົນ. ໜັງກອບ ໜັງກອບຫຼອກ ປີ້ງໜັງກອບ. ປີ້ງຊີ້ນພ້ອມ ທັງໜັງທັງຊີ້ນເດ້ນີ້. ກິນເຂົ້າແລ້ວຈັ່ງຊິເຮັດຖ້າທີມງານນະ. ເຮັດບໍ່ຫຼາຍດອກ ຢ້ານກິນບໍ່ເບິດ. ໝັກນ້ຳຕານ ນ້ຳປາໃສ່ ນ້ຳຕານໃສ່. ສຳພໍເພິ່ນມາປາທຸກຄົນເອີຍ ເພິ່ນໝານຫັ້ນແຫຼະ. ບ່າວສັນຍາກໍແມ່ນທັບກຸ້ງ ຄືຊິບໍ່ໄດ້ອັນນີ້ເນາະ. ພານໃຫຍ່ບໍ່ໝານ ຈັກນ້ອງບໍ່ຈັກຊິໝານ. ໝາກນາວເຮົາມີບໍ່ເດ? ມີຮັງມົດແດງ ຮັງມົດແດງໝັກໃສ່ຈັກ ໝູນ້ຳປາ ໝູນ້ຳປາ ບໍ່ມີໝາກນາວ ໃສ່ແຕ່ນ້ຳປານີ້. ໄປໄດ້ໝາກນາວໜ້ອຍໜຶ່ງພໍດີທຸກຄົນ. ເປັນໝູນ້ຳປາໝາກນາວເລີຍບາດນີ້. ບໍ່ ແຈ້ງເລີຍກໍລົງມາເລີຍໂລດ. ດີນະວ່າຊິຍິງກະຮອກ. ໂອ້ ເສຍດາຍລູກປືນບໍ່ຍິງດອກ. ແມ່ນ ເຂົ້າມື້ແລງ ເພາະວ່ານ້ອງອອກມາ ນ້ອງກໍບໍ່ໄດ້ອັນນີ້ເດ້ ມີແຕ່ອອກມານອກພີ້ຈັ່ງຊີ້ ສາຍເບົາ. ໂອ້ ຖືວ່າຄັກເລີຍແຫຼະທຸກຄົນ ປາບັກນາວ ບໍ່ໄດ້ກິນເຫິງນະ. ໂອ້ຍ ຄຶດຢາກ 2 ເດືອນນີ້ບໍ່ຈັກ ບໍ່ໄດ້ກິນໝູນີ້. ຊ່ວງທີມງານດົງເຊມື້ໜຶ່ງກໍບໍ່ໄດ້ມາ. ຫອມເລີຍ. ໝູຊ່ວງນີ້ມັນອຶດຂອງກິນ ເຫັນບໍ່? ຂະໜາດມັນຕື່ນນ້ອງແລ້ວ ມັນກໍຍັງເຂົ້າມາຄືນ ໝູ ປີ້ງທັງໜັງ ປີ້ງທັງຊີ້ນໃສ່ນຳກັນ. ໂອ້ ຜູ້ດຽວເຕັມຫີບເລີຍທຸກຄົນ. ນີ້ ເຮົາກໍຊິກ້ອຍແຈ່ວອີກທີໜຶ່ງ. ທີມງານເຮັດແນວໃດກິນ? ກໍເຮັດແບບເກົ່າຫັ້ນແຫຼະ ຊອຍຈຸ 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 ກິນໄປແລ້ວກໍແລ້ວໄປ ກິນພວງນົມມັນເບິດ. ຟ້າວໄປເອົາໝູເດ້ ຢ້ານມັນຊິເນົ່າ. ໂອ້ຍ ເນົ່າແລ້ວມັນ ໂອ້ ຖ່ານກໍຄັກພໍແລ້ວເນາະ. ນ້ອງນຶກວ່າເອົາລົດໄຖໄປເອົາໝູ ປີ້ງກິນຜູ້ດຽວ ປີ້ງຊາມທີມງານເຮົາມານະ. ທີມງານເຮົາກິນໄປແລ້ວ ແຕ່ວ່າເພິ່ນໄປເອົາໝູ ພານຮຽງທັບໄລ່ມື້ຄືນ ປະມານ 70 ໂລ ທີມງານວ່າເນາະ. ແລ້ວກໍພານໃຫຍ່ໄລ່ປະມານ 80 90 ນີ້ແຫຼະ. ແຕ່ວ່າຂອງພານໃຫຍ່ເຮັດຫັ້ນ ຂອງພານໃຫຍ່ໄລ່ຫັ້ນເຮັດເບິດແລ້ວທຸກຄົນເນາະ ຊຳແຫຼະອອກເບິດແລ້ວ. ມີແຕ່ວ່າເຮົາຊິມາ ຫັ່ນເປັນຊິ້ນເປັນຊິ້ນ ຫຼືວ່າຊິ້ນດອນແຫຼະ ເອົາຂຶ້ນລົມຄວັນ ຫຼືວ່າຕາກແດດນີ້ແຫຼະ. ກ້ອຍແຈ່ວກ່ອນທຸກຄົນ ແຈ່ວກິນປີ້ງຊີ້ນໝູ ຖືວ່າເຮົາຈະເຮັດສົມໆແດ່ຈັກໜ່ອຍເດ້ ມັນຈັ່ງແຊບ. ກ້ອຍບໍ່ຫຼາຍ ກິນຜູ້ດຽວ. ນ້ຳປາແດກໃສ່ ປາໃສ່ຈັກໜ່ອຍ ແລ້ວກໍຊູລົດໃສ່ ຫຼືວ່າແປ້ງນົວທຸກຄົນ. ເອົາຫອມໃສ່ ບິດໃສ່ເລີຍຜັກຫອມ. ຖືວ່າມື້ນີ້ມື້ອາຫານເກີດມື້ນີ້. ໝາກນາວໃສ່ ໂອ້ ຫຼາຍດີນຳໝາກນາວນີ້ ນີ້. ໂອ້ ໂອ້ ໄໝ້ເລີຍ. ເອົ້າ ໃກ້ຊິໄດ້ທີ່ແລ້ວທຸກຄົນ. ນີ້ ໝູປີ້ງນ້ຳປາໝາກນາວທຸກຄົນເອີຍ ນີ້ ກິນຜູ້ດຽວ ທີມງານຍັງບໍ່ທັນມາ. ໄດ້ທີ່ແລ້ວບັດນີ້. ໂອ້ ສຸກແດ່ບໍ່ສຸກແດ່ ມັນຈັ່ງແຊບນະ. ອນໃຫຍ່ໆເລີຍ. ສຸກແດ່ບໍ່ສຸກແດ່ເດ້ທຸກຄົນ ຍັງແດງໆຢູ່ກໍມີ. ເອົາ ມາທຸກຄົນ ກິນເຂົ້າເຊົ້ານຳກັນ. ໂອ້ ທີມງານກິນເບິດແລ້ວ ຍັງແຕ່ນາຍພານເອງນີ້ແຫຼະ ມາລາກຖ່າຍໝູ່. ທີມງານເຮົາຍັງໄປເອົາໝູຢູ່ ໝູພານຮຽງເພິ່ນທັບໄວ້. ໂອ້ ເບິດພຸ້ນນະ ໝູມະນາວ. ມີແຕ່ຕອນໃຫຍ່ໆເລີຍ. ໜັງກອບ. ໜັງຜູ້ງາມເລີຍ ປຸດໆເລີຍ. ກິນບໍ່ເບິດເລີຍຜູ້ດຽວທຸກຄົນເອີຍ ຍັງບໍ່ໄດ້ຫຼາຍໜຶ່ງ. ໂອ້ຍ ຊິກິນຄັກໆ ບໍ່ສົມຄວາມຢາກ. ເພາະແມວກິນເບິດໂຕຜູ້ດຽວຄືຊິເບິດ. ບາດນີ້ຫຼັງຈາກກິນເຂົ້າກິນນ້ຳແລ້ວ ຊິມາແລ່ຊີ້ນນີ້ແຫຼະທຸກຄົນ. ຖ້າທີມງານເຮົາແລ່ເປັນຊິ້ນເປັນຊິ້ນ ຫຼືວ່າແລ່ເປັນເສັ້ນເປັນເສັ້ນຫັ້ນແຫຼະ. ໂອ້ຍ ຊີ້ນຍັງດີ ໝູປາດບໍ່ງາມແທ້. ຕົວໃດເສດມັນນີ້ຊິພັກເຮັດສົ້ມ. ລູກອອກແລ້ວ ມັນລະແມ່ເຂົ້າແລ້ວ. ວ່າມັນຍິງໄດ້ ໄດ້ສອງສາມ ເປັນອັນນັ້ນ. ຕາກແດດດຽວ ມື້ອື່ນກໍເອົາເມືອໂລດ. ແລະ ການມາຫາຢູ່ຫາກິນທຸກຄົນເອີຍ ເວລາມານີ້ກໍຕ້ອງເຮັດໃຫ້ມັນລະອຽດ ບໍ່ຕ້ອງໃຫ້ມັນເນົ່າ ໃຫ້ມັນງາມໆ ເພື່ອເຮົາຊິຫາໄດ້ໂຕໜຶ່ງນີ້ກໍ ໂອ້ຍ ລຳບາກລຳບົນ. ເອົ້າ ພານລ້ຽງກໍມາຮອດແລ້ວບັດນີ້. ໃສລະທີມງານເຮົາ? ມານຳຫຼັງ ມານຳຫຼັງ. ຫາໝູ່ມາ ຂ້ອຍບໍ່ໄດ້ຫານຳເຂົາ. ຮອດໃສແລ້ວ? ຂ້ອຍເມື່ອຍແຮງ ໜ້າຊິຮອດແຖວນະ ແຖວໜອງຄວາຍ. ໂອ້ ເຂົາຫາມາທາງ ເອີ ໃຫຍ່ບໍ່ໝູ? ສ່ຳກັນກັບໂຕນີ້ 60. ໂອ້ ໝານ 60 ໂລ. ຈະໄດ້ເຈົ້າ ວ່າຫັ້ນບໍ່ ມັນເຂົ້າສາມເທື່ອຄືອັນ ຖືກກິນ ເປີດໄຟແລ້ວແລ່ນຕັກໆໆໆອອກ. ເອີ ເຫິງເຕີບເຂົ້າມາອີກ ເປີດໄຟແລ່ນອອກອີກ. ຕົ້ນກາງບໍ່? ຕົ້ນບັກໄຮ. ໂອ້ ໝູຖອກຕົວດຽວ. ເອົາ ຊິໄດ້ກັນນີ້ແຫຼະ ວຽກເຮົາ. ເຮັດຈັ່ງໃດເຮົານີ້ ແດ່ໄວ້ແຕ່ວ່າ ຕອນນີ້ກໍພານຮຽງມາກ່ອນນະ ແຕ່ທີມງານເຮົາກໍຍັງຫາໝູມາ ເພິ່ນວ່າປະມານ 60-70 ໂລນີ້ແຫຼະ ເພິ່ນວ່າເນາະ. ເອົ້າ ເຮົາກໍຊິຊຳແຫຼະຖ້າຄືເກົ່າ ລໍທີມງານເຮົາມານະ. ຖືວ່າເຮົາກໍຊຳແຫຼະເປັນທີ່ຮຽບຮ້ອຍທຸກຄົນເອີຍ. ເຮົາເຮັດເປັນຊິ້ນເປັນຊິ້ນນະ ເຮົາຊິເຮັດເປັນຫຼອດ ແລ້ວກໍຂຶ້ນຮ້ານລົມຄວັນຄືເກົ່າທຸກຄົນເນາະ. ນີ້ ຖືວ່າຫຼາຍເຕີບນະ ເນື້ອມັນນີ້ ພຸ້ນ ໝູຕົວໜຶ່ງ. ຕັດອັນນັ້ນໄມ້ມານຳບໍ່? ໄມ້ຫຍັງ? ເອົາໄມ້ເຮັດເປັນຕອກນີ້. ຖືວ່າເຮົາກໍຍັງຊິຖ້າທີມງານເຮົາຍັງບໍ່ທັນມານະ ທີ່ໄປເອົາໝູພານຮຽງ ຊິລໍຖ້າເພິ່ນເຮັດຕົວນັ້ນອີກເນາະ. ຄລິບວິດີໂອນີ້ກໍບໍ່ມີຫຍັງຫຼາຍທຸກຄົນ ນາຍພານກໍຊິປິດໄວ້ພຽງເທົ່ານີ້ເນາະ. ລໍຕິດຕາມຄລິບວິດີໂອໜ້ານະ. ກ່ອນອື່ນກໍຂອບມຸກຂອບໃຈທຸກຄົນທີ່ເຂົ້າມາຮັບມາຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ເນາະ ຂອບໃຈຫຼາຍໆເນາະ. ຄລິບວິດີໂອໜ້າກໍຄື ເຮົາຊິເຮັດໝູພານຮຽງແຫຼະ ເຜົາແລ້ວກໍຊຳແຫຼະ ເອົາຂຶ້ນລົມຄວັນຄືເກົ່າທຸກຄົນ.